ຍ່າລາວຍັງໂທມາອີກ ໂທມາເລື່ອງຫຍັງ? ໂຕນີ້ສຳຄັນເດີເນາະ ເພາະວ່າລາວຈະມີເລື່ອງຫຍັງກໍຕາມແຕ່ ລາວມັກໂທມາຫາເຮົາ. ລາວຢາກໃຫ້ເຮົານີ້ເປັນຄົນ ເປັນສື່ກາງບອກອ້າຍຕຽງຕໍ່ອີກຫັ້ນນະ. ທັງທີ່ວ່າກໍສົມຄວນໂທຫາລາວໂດຍຕົງໂລດຫັ້ນນະ ເພາະວ່າ ເວົ້າງ່າຍກໍຢາກປັ່ນປ່ວນຫັ້ນແຫຼະເນາະ. ເອົ້າ ປັ່ນປ່ວນລະໂທມາຫາໝູ່ນີ້ ເວົ້າອີກແນວໜຶ່ງ ບັດໄປອັນນັ້ນຕໍ່ໜ້າບັດບໍ່ເວົ້າ ເວົ້າອີກແນວໜຶ່ງ. ຊຸດແລ້ວແຕ່ເຈົ້າ ຊຸດແລ້ວແຕ່ເຈົ້າ. ແມ່ນ ແມ່ນລະວະ. ແມ່ນ ວ່າໂທມາຫາທາງບ່າວຈິດລະວ່າຢາກໄດ້ຕິ. ຜີບ້າເນາະ. ມັນມີຄຳໜຶ່ງ ບໍ່ແມ່ນວ່າຄຳ ໂທມາຄືນນີ້ວ່າ ອັນນ້ອງໝວຍວ່າ ຢາກຢູ່ນຳກັນແລ້ວບາດ ຢູ່ນຳກັນ ຮັກແພງກັນແລ້ວອ້າຍນະ. ແຕ່ວ່າໃນຄວາມຄິດຂອງເຈົ້ານີ້ ເອົ້າ ຊິໃຫ້ໃຜເອົ້າ ຫຼືວ່າບໍ່ໃຫ້? ເປັນຂ້ອຍບໍ່? ແມ່ນ. ຄວາມຄິດຂ້ອຍໃດ໋. ແມ່ນ. ຂ້ອຍບໍ່ໃຫ້ໃຜ. ບໍ່ໃຫ້ໃຜເນາະ. ແມ່ນ. ເປັນຫຍັງຄືວ່າຊັ້ນນະ? ມັນເສຍຄວາມຮູ້ສຶກໄປເລີຍເດ້. ແມ່ນ. ມັນເສຍແບບວ່າ ຈັກຊິໃຫ້ໃຜ ໃຫ້ຜູ້ນີ້ກໍ ຄືເກົ່າ ຄືເກົ່າ ໃຫ້ຜູ້ນີ້ຄືເກົ່າ. ນິໄສມັນອັນດຽວກັນຫັ້ນນະ. ແມ່ນ. ສຳລັບຂ້ອຍນະ ຄວາມຄິດຂ້ອຍນະ ອັນນີ້ຄືໂຕຂ້ອຍຄິດເອງເດ້. ຂາຍແລ້ວໄປສ້າງກຸຕິໃຫ້ວັດ. ແມ່ນ. ຄວາມຄິດຄືເຮົາເລີຍ ເນາະ. ເອົາເຂົ້າວັດໝົດ ຫຼືວ່າເຂົ້າວັດເຄິ່ງໜຶ່ງ ແບ່ງໄປຊ່ອຍຜູ້ຄົນອີກເຄິ່ງໜຶ່ງກໍໄດ້ ກໍໄດ້ເນາະ. ອັນນີ້ຄວາມຄິດສ່ວນໂຕຂອງຂ້ອຍ ບໍ່ກ່ຽວກັບຄົນອື່ນເລີຍ. ກໍມີ FC ເພິ່ນຄອມເມັນແບບຄືອັນຄິດຢູ່ ແຕ່ວ່າບັດນີ້ຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ບັດນີ້. ແມ່ນໆ ແຕ່ວ່າບັດນີ້ມັນຂຶ້ນຢູ່ກັບເຈົ້າຂອງເງິນ. ແມ່ນໆ ເນາະ. ຖ້າຂ້ອຍເປັນເຈົ້າຂອງເງິນ ຂ້ອຍບໍ່ໃຫ້ໃຜ. ອ້າຍກໍບໍ່ໃຫ້ ນ້ອງກໍບໍ່ໃຫ້. ເຮົາວ່າບ່າວຕຽງຊິດອກມາ. ຜິດຫວັງບໍ່? ເອີ ຮະ? ເຮົາວ່າຕຽງເຮົາກະເຕັມທີ່. ເປັນຈັ່ງໃດເກາະ? ເຮົາເຕັມທີ່ວ່າຕຽງເຮົາ. ເວົ້າດັງໆ ດີກວ່ານີ້. ເຮົາວ່າບ່າວຕຽງ ເດີ ເຮົາຫຼຽວມາບໍ່ແມ່ນລາວ. ເອີ ເຈົ້າຄິດວ່າລົດບ່າວຕຽງ. ໂດຍ. ຫຼຽວມາບໍ່ແມ່ນ. ໂດຍ. ລູກພີ່ມາແລ້ວ ລູກພີ່ມາແລ້ວ. ບໍ່? ເຮົາກໍວ່າໃຜເດ້. ເອົາເບິ່ງ ຟັງສຽງລາວກ່ອນ ໃຫ້ລາວເວົ້າດັງໆ ກ່ອນ. ບ່າວຕູນ. ຮະ? ກີ້ນີ້ບ່າວຕູນ. ໃຜບ່າວຕູນນະ? ເຫັນແລ້ວ ແລ້ວ. ຢູ່ໃສບ່າວຕູນ? ລາວຊິລົງມາ. ເບິ່ງ ເອີ້ນ ນີ້ຍາກແຕ່ໄມ້ນ້ອຍໆ ນີ້ແຫຼະເນາະ. ໃສບ່າວຕູນ? ເມື່ອກີ້ນີ້ນະ ເຮົາເຫັນລາວ. ຢູ່ໃສ? ລາວມັນທີ່ ລາວຂີ່ລົດຫຍັງ? ຂີ່ລົດຈັກ. ເອົ້າ ລາວ ໃສ ລາວບໍ່ໄດ້ມາ. ລາວຂຶ້ນເໜືອ. ເອົາ ລາວຂຶ້ນ ຕາລາຍແລ້ວຈັ່ງ ຕາລາຍບໍ່ຈັກ. ບໍ່ແມ່ນຕາລາຍ. ກີ້ນີ້ກໍວ່າບ່າວຕຽງວ່າ. ບ່າວຕູນຕິ. ໂອ້ ປີໜຶ່ງແລ້ວຈັກບໍ່ໄດ້ເຂົ້າມານີ້. ເຈົ້າບໍ່? ເອົາ ຊິເຂົ້າປີເດ້ນີ້ເນາະ. ໂດຍ ຫາກໍເຂົ້າມາມື້ນີ້ບໍ່? ຄັ້ງແລກບໍ່? ບໍ່ ມາຢູ່. ຄັ້ງແລກນີ້ຈັກປີ? ຄັ້ງແລກພາຍໃນປີບໍ່? ເກືອບ 6-7 ເດືອນ ເພາະວ່າເຮົາມີແຕ່ແລ່ນຍິງຍາວເລີຍເດ້. ກາຍເລີຍ. ແມ່ນ ກາຍເລີຍ ຍິງຍາວ ຍິງຍາວ ແລ້ວກະເວົ້າງ່າຍກໍບໍ່ໄດ້ຄ່ອຍເຫັນນ້ອງເພິ່ນເດ້ຕອນນັ້ນ. ໂດຍ. ເວົ້າງ່າຍ ຊ່ວງພໍ່ແມ່ເພິ່ນມານະ ກໍບ່າວບຸນບໍ່ໄດ້ເຂົ້າມາເລີຍເນາະ. ເອົ້າ ສະບາຍດີເດີພີ່ນ້ອງກັນເນາະ. ສະບາຍດີ. ໂດຍ ເຈົ້າຄືຖາມຫາບ່າວຍາວຊະກີ້ນີ້? ຮະ? ລາວມັກມາ. ລາວມັກມາ. ນັກຫຍັງ? ນັກປະທານຍາວ. ປະທານຍາວບໍ່? ແມ່ນ. ບໍ່ ຂ້ອຍບໍ່ຄືບ່າວຍາວບໍ່ຊະ? ເບິ່ງດູ. ຮະ? ສັ້ນໂພດຕິ. ສັ້ນໂພດບໍ່? ຮະ? ບໍ່ ຕຸ້ຍເນາະນີ້ເນາະ. ກິນພີຢູ່ເຕັມບໍ່ນີ້? ກິນພີຢູ່ເຕັມ. ຮະ? ບໍ່ ເຈົ້າຊື່ຫຍັງ? ສາຍຟ້າ. ສາຍຟ້າ. ໂດຍ. ບໍ່ຄູ່ກັບສາຍຝົນບໍ່? ປັ່ນເຂົ້າບໍ່ມື້ນີ້ນະ? ໂດຍ. ໄດ້ຈັກເປົາ? 16 ສອບ. 16 ສອບ. ໂດຍ. ຈັກຄົນມານີ້? ຮະ? ເອົ້າ ຄົນມານີ້ມື້ນີ້ແຫຼະ. ລືມ ຍັງບໍ່ທັນນັບ. ປັນກັນຄົນລະເປົາ. ແມ່ນຫຍັງ ໄດ້ບໍ່? ໄດ້. ໄດ້ເນາະ. ເສຍໄປນີ້ຫ້າເປົາພຸ້ນນະ. ຫ້າເປົາບໍ່? ເຈົ້າເວົ້ານະບໍ່? ຫ້າເປົາ. ເບິດແລ້ວເຈົ້າເນາະ. ເປັນ 15 ເປົາແລ້ວ. ຍັງເຫຼືອເປົາດຽວ ໄວ້ກິນ. ໃຫ້ບ່າວບຸນຊະ. ເນາະ ເຈົ້າບໍ່ຕ້ອງກິນເນາະ. ເນາະ. ລຸງມາຊ່ອຍໃຫ້ລຸງສອງສອບ. ຮະ? ໃຫ້ລຸງມາຊ່ອຍ ລຸງໃຫ້ລຸງສອງສອບ. ໃຫ້ລຸງ. ອ້າຍເດ້ ອ້າຍກໍຊ່ອຍໃຫ້ຈັກສອບນະ. ບໍ່? ຍັງບໍ່ຮູ້ນຳບັນດາວີລະ. ບໍ່ຮູ້ນຳບໍ່? ໂອ້ ຕ້ອງໃຫ້ບໍລິຕັດສິນອີກວ່ານີ້ນະ. ບຸນທະວີຕິ? ເອີ ບຸນທະວີ. ໃຫ້ເປັນເມັດເອົາຊະ ເບົານິວເອົາໄປ. ເອົ້າ ເປັນຫຍັງຫັ້ນນະ? ເປັນຫຍັງຫັ້ນນະ? ເຂົ້ານີ້ແລ້ວເນາະ ວ່າມັນເປັນ ເອົາເປັນເມັດ ເມັດມັນຈະຄູ່ກັນເດ້. ເອີ ເວົ້າເປັນເມັດ ຈັ່ງໃດຈັ່ງໜຶ່ງເດ້ບໍ່? ເມັດຂາວ ເມັດຂາວ. ເອົາເນາະ ເອົາຊັ້ນແຫຼະ ບໍ່ຄູ່ກັນໄດ້ເນາະ ໄປຄົນລະສອບ. ສີມາແລ້ວໜຶ່ງກິນກໍໄດ້ເນາະ. ແມ່ນ. ໄຄຢູ່ຈຳແບບນັ້ນ. ເພື່ອທີ່ນັບໄດ້ສອບໜຶ່ງເບິດມື້. ໂດຍ. ໃຫ້ຊ່າງເພິ່ນເຮັດຮອດໃສແລ້ວມື້ນີ້ນະ? ມຸງຫຼັງຄາ. ມຸງຫຼັງຄາ. ໂດຍ. ຊິແລ້ວແລ້ວ? ແລ້ວແລ້ວ. ລາວເຮັດຈັກຄົນ? ຄົນດຽວລາວ. ອັນນີ້ຄືລາວເຮັດຜູ້ດຽວຕັ້ງແຕ່ເລີ່ມຕົ້ນເລີຍບໍ່? ກະມີລູກມື ແລ້ວກະຊ່ຳວ່າເກືອບຊ່ຳວ່າຜູ້ດຽວພຸ້ນແຫຼະ. ລູກມືກະອັນນັ້ນນະ ນອນເວັນ. ລູກມືນອນເວັນ. ວ້າຍ ໃຜເຄີຍເປັນລູກມືລາວນະ? ຄົນບ້ານສາວແຕວເດ້. ຄົນບ້ານສາວແຕວ. ໂດຍ. ແຕ່ວ່າມື້ມາມື້ບໍ່ບໍ? ກະນອນຢູ່ນີ້ແຫຼະ ແຕ່ວ່າ ເພິ່ນບໍ່ສູ້ເຮັດວຽກນະ. ເດັກນ້ອຍບໍ່? ກະບໍ່ໄດ້ນ້ອຍແຫຼະ. ກັບຄົນແບບ ຂໍໂທດນຳ ກະເພິ່ນເຮັດຢູ່ ແຕ່ກະເຮັດບໍ່ເຕັມທີ່ນະ ໄປ ແມ່ນ ເວົ້າແບບນີ້ຊະ. ກະເພິ່ນກະບໍ່ສົມປະກອບມາໄດ້ເນາະ ມືເພິ່ນ. ເອົ້າ ເບື້ອງໜຶ່ງຫັ້ນເດ້. ແມ່ນໆ. ມືລາວເປັນພິການບໍ່? ແມ່ນໆ. ອັນ ມີຢູ່ສອງນິ້ວ. ລູກແມ່ເຖົ້າອັນນັ້ນລາວນະ. ແມ່ເຖົ້າ ແຕ່ວ່າແຂ້ງລາວເປັນບາດຢູ່ແຖວເຮືອນສາວແຕວຫັ້ນນະ. ຊື່ຫຍັງ? ລາວເຮັດວຽກບໍ່ເຕັມທີ່. ໂດຍ. ເວົ້າງ່າຍເອົາມາເປັນພໍໄດ້ຢິບໄດ້ຍື່ນຊື່ໆ. ໂດຍ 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 ປະມານນັ້ນ. ໂດຍ ໂດຍ ເນາະ. ໂອ້ ແຕ່ວ່າຕອນນີ້ເພິ່ນຢິບແລ້ວຕອນນີ້ ເນາະ. ເຮົາຊິຊົນໃຊ້ຊະບັດນີ້ ຫັ້ນເດ້ ເຮືອນພຸ້ນບໍ່? ໂດຍ. ໂອ້ ແມ່ນແຫຼະ ລອງຫຼັງຄາໃໝ່ເດ້ ເນາະ. ໂອ້ຍ ໄປບໍ່ຊັ້ນ? ແຈໂຄ ພຸ້ນແຫຼະເນາະ. ເຂົ້າລາວກໍຍັງຢິບບໍ່ແລ້ວຊ້ຳ. ໂອ້ຍເນາະ ກະບະກະເບາະລາວ ມາບາດດຽວພໍແຮງເດ້ຫັ້ນເນາະ. ຢິບແລ້ວກໍພໍດີໄດ້ນີ້ ໜຶ່ງ ສອງ ສາມຄັນ ໄດ້ຢູ່ຕິ ສາມຄັນນີ້ເນາະ. ໂດຍ. ເອົາຂຶ້ນໄປຂາຍເລີຍນະເຮົາເນາະ. ໂດຍ. ໄດ້ແຕ່ໃຫ້ເປັນເມັດວ່າຊິ ເມັດເຂົ້າ ເມັດເຂົ້າ. ໂດຍ ໂດຍ. ນ້ອງສາຍຟ້າ ພີ່ນ້ອງເນາະ ກະໃນຮອບຫຼາຍເດືອນບໍ່ໄດ້ພໍ້ເພິ່ນ. ຖືວ່າມາຮອບນີ້ກໍແປກບໍ່? ໂອ້ ລາວກໍຕຸ້ຍຂຶ້ນແລ້ວ ກິນພີຢູ່ເຕັມແລ້ວ. ກິນພີຢູ່ເຕັມ ຕຸ້ຍໃຫຍ່ຂຶ້ນເດ້ ຕຸ້ຍໃຫຍ່ຂຶ້ນ. ເຮົາຈະຖາມເຈົ້າວ່າ ຮະ ເຫດການທີ່ເກີດຂຶ້ນກັບບ່າວຕຽງຫັ້ນນະ ວ່າ ສົມມຸດວ່າເຈົ້າເປັນບ່າວຕຽງໃນຈຸດໆນັ້ນ ເຈົ້າຊິເຮັດແນວໃດ? ມື້ນັ້ນບໍ່? ແມ່ນ. ຕອນທີ່ວ່າອັນຍ່າງມາຫັ້ນບໍ່? ແມ່ນ. ເອົາໂຕຕອນຍ່າງເນາະ. ເຫ້ຍຫຍັງ? ໂອ້ ໂຕເຫ້ຍແລ້ວຂ້ອຍຍັງຂຶ້ນແຮງ. ເອີ ຄຳວ່າເຫ້ຍວ່າສັດນີ້ມັນເບິດເລີຍເດ້ ມັນ ມັນສຸດແຕ່ໃນນັ້ນເນາະ ມັນສຸດໃນຫັ້ນເລີຍເດ້. ເອີ ໂຕເຮົານີ້ແຫຼະມັນຄຸມບໍ່ໄດ້. ແມ່ນ. ກະຍອມຮັບຢູ່ວ່າບ່າວຕຽງລາວຄຸມໄດ້ ສຸດຍອດເນາະ. ກະຖາມວ່າຊິຫຼຸດບໍ່ ລາວກະຄືກັນ ເກືອບ ເກືອບຄືກັນເນາະ ແຕ່ຖ້າເປັນຂ້ອຍນັ້ນໄປເລີຍນະ ເອີ ບໍ່ຢູ່ລະເນາະ. ເອີ ກະຂະໜາດເຮົາເບິ່ງເຮົາກໍຍັງແບບວ່າຂຶ້ນນະນະ ເນາະ. ແມ່ນ ເພາະວ່າຖ້າຂ້ອຍໄດ້ຍ່າງໄປຈັ່ງຊີ້ລະ ມັນໄດ້ລົງເລີຍເດ້. ໂດຍ. ມັນບໍ່ຢູ່ລະຕອນນັ້ນນະ ເພາະວ່າ ໂອ້ຍ ສຸດນະ ໃຜຄືກັນ. ແມ່ນ. ຂະໜາດອັນນ່າພໍ່ FC ເພິ່ນມາ ອັນຢູ່ໝ່ອງຮ້ານກາເຟ ຫຍັງຄາເຟເດ້. ໂດຍ. ເພິ່ນເຫັນ ເພິ່ນເບິ່ງຍັງວ່າ ໂອ້ ຍອມຮັບໃຈເຈົ້າຢູ່ບໍ່ຕຽງລາວວ່າ ເຈົ້າອົດໄດ້ ເປັນຂ້ອຍນີ້ບ້າລາວວ່າ. ໂດຍ. ມັນຢາກໄຫ້ຢູ່ລາວວ່າ. ເອີ ຄົນເບິ່ງນະຮ້ອຍທັງຮ້ອຍ ຄືເປັນສຽງດຽວເບິດ. ແມ່ນ. ຖ້າວ່າເນາະ ບໍ່ບຸນຢູ່ນີ້ຮຽບຮ້ອຍ ຮຽບຮ້ອຍແລ້ວຂ້ອຍນະ. ບໍ່ແສນ ຍັງອົດບໍ່ໄດ້ນະ ບໍ່ແສນເດ້ ມາເບິ່ງດູຊະ ບໍ່ແສນອົດໄດ້ບໍ່ ສາມາດນີ້ ເອົາ ບໍ່ແສນຄືຊິອົດໄດ້ຢູ່ດອກ ບໍ່ແສນນີ້. ໂອ້ຍ ລາວ ເຂົາເຫັນຄຸນລາວ ເຂົາກໍຢ້ານແລ້ວນີ້. ບໍ່ ຂ້ອຍໄດ້ຍິນສຽງ ຂ້ອຍກໍເລ່ນປຸບແລ້ວຂ້ອຍ. ຫັ້ນ ເວົ້າດີໆ ເຈົ້າອົດໄດ້ບໍ່ ເອົາໃນລັກສະນະນັ້ນນະ ລັກສະນະນັ້ນນະບໍ່? ສົມມຸດວ່າເລືອດຂຶ້ນໜ້າແລ້ວນະ ເລືອດຂຶ້ນໜ້າເລີຍ ຄືແບບໄດ້ຍິນຄຳວ່າ ບໍ່ຢາກມາ ມາເຫ້ຍຫຍັງບໍ່? ເອີ ຈັກວ່າບໍ່ເຄີຍກໍຈັກວ່າຊິລອງເບິ່ງຢູ່ຈັກເນາະ ບໍ່ເຄີຍຕີຄົນກໍຈັກວ່າຊິລອງເບິ່ງຢູ່ຈັກ. ເຫັນບໍ່ ຂະໜາດລາວຊຶ້ງໆນີ້ນີ້ ເອີ ລາວກໍບໍ່ເຄີຍກໍຈັກວ່າຊິລອງຢູ່ຈັກວ່າ ບໍ່ໄດ້ຫຼືບໍ່ໄດ້ຕອນນະ ມັນເກີນໄປເລີຍນະເນາະ. ເອີ ແຕ່ວ່າຮັບຮອງວ່າໄດ້ບໍ່ ຫຼືວ່າບໍ່ໄດ້ ໃນຕອນນັ້ນນະ? ໂອ້ຍເນາະ ມັນກໍເນາະ ໃສ່ກ່ອນບໍ່ຮູ້ວ່າໃຜຊິຊະນະໃຜແລ້ວເນາະ. ແມ່ນ. ຮະ ມັນເຖິງຂັ້ນນັ້ນເດ້. ແຕ່ວ່າຫຼັກໆຫັ້ນນະ ໄດ້ບໍ່ ຄຸມໄດ້ບໍ່? ຈັ່ງວ່າແຫຼະ ນີ້ກໍຍັງແບບ ມັນຍັງບໍ່ ເວົ້າບໍ່ໄດ້ວ່າຜູ້ໃດເນາະ. ບໍ່ ແຕ່ວ່າບໍ່ແສນນີ້ຊິຄຸມໄດ້ຢູ່ເນາະ. ໃຈເຢັນຢູ່ບັດນີ້. ໂອ້ຍ ບໍ່ໄດ້ເນາະ. ອັນນີ້ຍັງບໍ່ 100 ເປີເຊັນປານໃດ. ຍັງບໍ່ຮ້ອຍບໍ່? ຍັງບໍ່ຮ້ອຍປານໃດ. ບໍ່ ຂ້ອຍເບິ່ງເຈົ້າຢ້ານໄດ້ຢູ່ເນາະ. ບໍ່ຍາກ ຢ້ານ ໄດ້ຢູ່ ບໍ່ຍາກ ຢ້ານ ລັງເລຢູ່ໄດ້ ລັງເລບໍ່? ເຈົ້າໄດ້ຈ້ະ? ບໍ່ໄດ້ຂ້ອຍ ຮຽບຮ້ອຍເລີຍ ຮຽບຮ້ອຍ ຂ້ອຍບໍ່ໄດ້ ຮຽບຮ້ອຍ ແຕ່ຕົບໂຕະໃສ່ບໍ່ໄດ້ຕິ? ແມ່ນ ບໍ່ໄດ້ ຂ້ອຍຍອມຮັບໂລດ. ຂ້ອຍຍັງເວົ້າຢູ່ ຖ້າຊິໃຫ້ຂ້ອຍໄປເຄຍນັ້ນ ບໍ່ໄດ້. ແຮງຊິເພີ່ມຕື່ມ ມັນຊິເພີ່ມຕື່ມອີກ ເພີ່ມຄະດີໃຫ້ຂ້ອຍອີກ. ເອົາ ຍອມຮັບນີ້ບໍ່ເຊັ່ນເນາະ ບໍ່ໄດ້ ຍອມບໍ່ໄດ້ ຖ້າໃຫ້ຂ້ອຍໄປຢູ່ໃນ ມັນແຮງເກີນພຸ້ນເນາະ. ແມ່ນ ມັນແຮງເກີນເລີຍນະ ມັນແບບວ່າ ບໍ່ ຜູ້ລາວດ່າແລ້ວກໍດ່າໄດ້ ດ່າເອົາດີເນາະ. ດ່າ ພຸ້ນວ່າດ່າເນາະ ຄືນີ້ວ່າ. ໂອ້ ມັນກໍສຸດໃນຄຳດ່າແລ້ວ ຄົນທີ່ວ່າເຮັດໃຫ້ເຮົາມັນ ດ່າແລ້ວຍັງບໍ່ພໍ ຍັງຍ່າງມາຄຶງໃສ່ຢູ່. ເກີນແລ້ວວ່າ. ແຕ່ວ່າເກີນໄປຢູ່ເນາະ. ແຕ່ວ່າຕອນຍ່າງມາຫັ້ນແຫຼະ ຂ້ອຍຢ້ານແລ້ວຕອນນັ້ນ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ ຕອນວ່າຍ່າງມາຊິມາຫາເຮົາຫັ້ນນະ. ແມ່ນ ຂ້ອຍບໍ່ໃຫ້ຮອດອັນວ່ານີ້ຊິດອກ. ຢ້ານໃສ່ຕັ້ງແຕ່ ໂຍກ ຕັ້ງແຕ່ກ້າວແລກພຸ້ນແຫຼະຕິ. ແມ່ນ ໄປໂຍກໃສ່ແລ້ວ ເພາະວ່າມັນສະຕິເຮົາມັນກໍໄປເລີຍເດ້. ເວົ້າງ່າຍ ບວກອາລົມອີກເນາະ. ແມ່ນ ອາລົມເຮົາມັນກໍມາແຫຼະ ມັນມືດເບິດແລ້ວນະ ເວົ້າງ່າຍຕອນນັ້ນ ມັນມຶນຊາໄປແລ້ວເນາະ. ບໍ່ໄດ້ ຂ້ອຍຍອມຮັບເລີຍ ບໍ່ໄດ້ ສຸດຂີດຄືກັນ 100 ເປີເຊັນ. ຖ້າເປັນຂ້ອຍໃນມື້ນັ້ນນະ ບໍ່ໄດ້ອີ່ຫຼີ ໃນຕອນນັ້ນນະ ຮູ້ ເພາະວ່າຮູ້ຕົວເອງຢູ່ເດ້. ຍາກແຫຼະໃຜ ຍາກນະ ໃຜຄືກັນ ຮ້ອຍທັງຮ້ອຍ. ກໍຄືວ່າຕຽງຄືເວົ້າ ເຫຼືອຢູ່ 5 ເປີເຊັນແລ້ວ ເຫຼືອຢູ່ ແມ່ນເບິດແລ້ວຕິ ແມ່ນເບິດແລ້ວ. ແລ້ວກໍຍັງຄືກັນນະວ່າ ຈຶກບາດໜຶ່ງນະວ່ານະ. ຈຶກບາດໜຶ່ງ ມີຈຶກ ຈຶກບາດໜຶ່ງນະວ່ານະ. ຍັງດີ ຍັງເບຣກໄດ້ ຍັງດີເນາະ ມີສະຕິໜຶ່ງນະວ່ານະ. ເອົາລະ ເຮົາກໍໄປປ່ຽນເບຣກໃໝ່ເດ້ ຊັ້ນແຫຼະ ຫ້ວຍ ເບຣກບໍ່ຢາກຢູ່ແລ້ວ ບໍ່ແຮງ. ຄຳເບຣກ ວ່າຕອນນັ້ນນະ ມັນພຸ້ງຂຶ້ນສຸດແລ້ວລະວ່າ 99 ເປີເຊັນແລ້ວລະວ່າ. ມັນເລືອດຂຶ້ນເຕັມເລີຍເນາະ. ເຕັມ ເວົ້າງ່າຍກະກຳລັງໄກ່ປາດຄໍມລົງຫົວນະເນາະ ເລືອດຂຶ້ນໜ້າເນາະ. ໃຊ່ ບາດນີ້ ຖ້າເປັນເຈົ້າ ເຈົ້າ ມາ ຖ້າເປັນເຈົ້າ ມາ ມາ ຖ້າເປັນເຈົ້າໄດ້ ເຈົ້າເຫັນຢູ່ບໍ່ຄລິບມື້ນັ້ນນະ? ເຫັນ ແຕ່ບໍ່ຍາວ. ຖ້າເປັນເຈົ້າເຫັນແບບນັ້ນໄດ້ ເຈົ້າຊິເຮັດຈັ່ງໃດ? ຮະ? ເຫັນເລີຍ. ຮະ? ເອົາ ຖາມດີໆ. ບໍ່ຍັງເລີຍນະ ສາຍຟ້າ. ຮະ? ຍັງບໍ່? ບໍ່ຍັງ. ບໍ່ຍັງ. ບໍ່ທຳມະດາເດ້ນີ້ນະ. ປາດ ໝາກຊິບ ໝາກຊິບ. ບໍ່ຍັງ. ຢ່າ ເຫັນບໍ່ ຄລິບນະ ເຫັນແລ້ວ. ເຫັນແລ້ວ ແຕ່ບໍ່ຍາວ. ບໍ່ຍາວ. ເຫັນແລ້ວບໍ່ຍາວ. ບໍ່ ກັບບ່າວລີ. ອັນເບິ່ງລະ ບ່າວຊິບອກເດີບັດນີ້ເດີ ເຈົ້າໃຫຍ່ມາເຈົ້າຈະໄປເຮັດແນວນັ້ນເດີ. ໂດຍ. ໃຜກໍຢ່າເດີ. ບ່າວຄຳມາແລ້ວ. ຮະ? ໃຜບ່າວຄຳ? ເດ້ ບ່າວຄຳ. ອອກເລື່ອງແລ້ວບັດນີ້. ຂ້ອຍບອກເຈົ້ານີ້ ຂ້ອຍບອກເຈົ້ານີ້ ເຈົ້າຈື່ໄວ້ເດີ. ນີ້ໃຫຍ່ມາ ນີ້ແຫຼະຜູ້ທີ່ເພິ່ນມາເຮັດເຮືອນເຮັດຊານໃຫ້ເດີ. ຜູ້ມີພະຄຸນ. ຜູ້ມີພະຄຸນເນາະ. ເຖິງແມ້ວ່າບໍ່ແມ່ນເງິນຈຸອ້າຍເອງກໍຕາມເນາະ ແຕ່ຈຸອ້າຍມາໃນນາມສະພານບຸນເບິດສູ່ຜູ້ທຸກຄົນເນາະ. ຖ້າບໍ່ມີສະພານບຸນ ຫຼືວ່າມາຖ່າຍທຳລົງ ຖ່າຍທອດລົງໄປກະບໍ່ໄດ້ເນາະ. ກໍຄືຊີ້ແລ້ວນີ້ ກໍຄື ຖ້າປະເລີຍກໍແມ່ນບໍ່ໄດ້ຫຍັງ. ໂດຍ. ອັນນີ້ກໍຄື ຈິດເຈົ້າຄືບໍ່ຂຶ້ນຫຼັງຄາບໍ່? ບຸນ. ໃຊ່ ນີ້ຖາມຄວາມຮູ້ສຶກບໍ່ຈິດນີ້. ມາ ບໍ່ຈິດມາ ອັນ ຂອງແທ້ບໍ່ນີ້ ຂອງແທ້ນີ້ ຂອງແທ້ເລີຍນີ້ນະ. ຄືຊິບໍ່ມີຜິດຫຍັງເນາະນີ້ນະ. ມີຢູ່ບໍ່? ແບບໃດ? ໃຊ່ ມື້ນັ້ນເກີດອາການແນວໃດ? ອາການແນວໃດແບບ ບໍ່ ເຮົາໄປຮອດກໍສ່ຽງກັນຮຽບຮ້ອຍແລ້ວ. ໃສ່ຮຽບຮ້ອຍບໍ່? ກໍເພິ່ນ ຂຶ້ນສຽງກັບນ້ອງໄລແລ້ວ. ເອົ້າ ແມ່ນຢູ່ ຂຶ້ນສຽງແລ້ວນະ ແຕ່ວ່າ ຈັງຫວະທີ່ເຈົ້າຍ່າງເຂົ້າໄປຫ້າມຫັ້ນນະ. ໂອ້ ເບິ່ງ ເຈົ້າ ໃຈເຈົ້າຢາກຫ້າມຫຼືຢາກປ່ອຍ? ໄດ້ບໍ່? ກໍຢາກຫ້າມ ກໍຢາກຫ້າມ ຢ້ານນີ້ແຫຼະເນາະ ຢ້ານລົງໄມ້ລົງມືໄປແລ້ວ ມັນບໍ່ໄດ້ສຸດແຕ່ມື້ນັ້ນແຫຼະ. ມັນ ເນາະ ມັນຊິມື້ໜຶ່ງມື້ໜຶ່ງໄປເລີຍ. ແມ່ນ ແຮງ ແມ່ນ ຍາວໄປເລີຍເນາະ. ແຕ່ຂະໜາດອັນນ່າ ພຽງແຄ່ຄຳເວົ້າກັບການກະທຳນີ້ ມັນຍັງຂະໜາດນີ້ແລ້ວນະ. ເຮົາຢ້ານວ່າ ແຕ່ວ່າລົງມືເນາະ ລົງມືເຂົ້າໄປນີ້ ໂອ້ຍ ຢ້ານບໍ່ແມ່ນແຕ່ຕົວນີ້ແຫຼະ ວ່າ ໂອ້ຍ ວ່າ ມັນກະແນ່ນອນຢູ່ແລ້ວ. ແມ່ນໆ ກະດີຄືກັນທີ່ວ່າຄຸມໄດ້. ຄຸມ ຍອມຮັບວ່າທາງອ້າຍຕຽງລາວຄວບຄຸມສະຕິລາວໄດ້ຢູ່. ຖ້າເປັນເຈົ້າເດ? ຢ້ານລວນເລີຍ. ລະບົບລວນ. ລະບົບລວນເລີຍ. ຊັອດບໍ່? ຊັອດເລີຍ. ລະບົບລວນ. ເຫັນບໍ່? ແຕ່ລະຄົນນີ້ກໍເອົາບໍ່ຢູ່ຄືກັນເດ້. ລວນເບິດ. ເອົາເນາະ ຊ່າງວ່າ ຟິວຂາດນະ ບໍ່ໄດ້ກັນນະຕອນນັ້ນເນາະ. ແມ່ນໆ ຟິວຂາດແລ້ວກໍໄຟຊັອດກັນ. ໄຟຊັອດນະ ຟິວຂາດ. ເປັນຫຍັງຄືວ່າຊັ້ນເນາະ? ທັງພໍ່ທັງແມ່ທັງອ້າຍແດ່ເນາະ ທັງຄອບຄົວ ລຸມໃສ່ແຕ່ຜູ້ດຽວ. ແມ່ນ. ທາງລາວບັດມີແຕ່ລາວຫັ້ນ ນ້ອງເມກກະຊິມີຫຍັງ ມີແຕ່ ຈັບກ້ອງຫຼາຍຄົນ. ກໍບໍ່ເຫັນບໍ່ ກ້ອງຫັກວຶບ. ແປວ່າຕາກ້ອງກໍເລີ່ມຫວັ່ນໄຫວແຮງແລ້ວ. ເລີ່ມສັ່ນບໍ່? ເລີ່ມສັ່ນ ລະແວງບໍ່? ຫາທາງບໍ່? ຂະໜາດໃສ່ໄມ້ກັນສັ່ນຍັງເອົາບໍ່ຢູ່ນະ. ລາວຊິໂຍນໄມ້ກັນສັ່ນໃສ່ນີ້. ຕາກ້ອງກໍຍັງແບບ ໂອ້ ກໍຖືວ່າບໍ່ຄິດໄດ້ເພເນາະ ບໍ່ຄິດໄດ້ວ່າມັນຊິເກີດແບບນັ້ນ. ບໍ່ຄິດຈັກດີ້ເລີຍ. ມື້ນັ້ນນະ ຊື້ທັງໝີ່ ຊື້ທັງເຝີໄດ້ ເອົາໄປໃຫ້ ວ່າຊິໄປຕ້ອນບໍ່? ວ່າຊິໄປຕ້ອນ ບໍ່ໄດ້ໃຫ້ເລີຍ. ຄືຊິເບິດ ແມ່ນໆ ຄືຊິບໍ່ຢາກແລ້ວລະ ເບິ່ງຄັ້ງແລກບັດນີ້ວ່າ. ຊິຫຼາຍພ້ອມແລ້ວເນາະ. ບໍ່ຊິຫຼາຍໄດ້ກິນແລ້ວ. ໂຍເນາະ ເຫັນໄປຊັ້ນນະ ຊິໄປໃຫ້ມັນກໍຫ່ວຍ. ເສຍດາຍຕິ. ຢາກຊິຫຼາຍ ເນາະ ຫາກິນບໍ່ດີກວ່າບໍ່ເນາະ. ເຮັດຂະໜາດ ບັດນີ້ເປັນຈັ່ງໃດ ຄືວ່າທາງແມ່ຍ່າລາວຍັງໂທມາອີກ ໂທມາເລື່ອງຫຍັງ? ໂຕນີ້ສຳຄັນເດີເນາະ ເພາະວ່າລາວຈະມີເລື່ອງຫຍັງກໍຕາມແຕ່ ລາວມັກໂທມາຫາເຮົາ. ລາວຢາກໃຫ້ເຮົານີ້ເປັນຄົນ ເປັນສື່ກາງບອກອ້າຍຕຽງຕໍ່ອີກຫັ້ນນະ. ທັງທີ່ວ່າກໍສົມຄວນໂທຫາລາວໂດຍຕົງໂລດຫັ້ນນະ. ເພາະວ່າ ເວົ້າງ່າຍກໍຢາກປັ່ນປ່ວນຫັ້ນແຫຼະເນາະ. ເອົ້າ ປັ່ນປ່ວນແລ້ວໂທມາຫາໝູ່ນີ້ ເວົ້າອີກແນວໜຶ່ງ. ບັດໄປອັນນັ້ນຕໍ່ໜ້າ ບັດບໍ່ເວົ້າ ເວົ້າອີກແນວໜຶ່ງ. ຊຸດແລ້ວແຕ່ເຈົ້າ ຊຸດແລ້ວແຕ່ເຈົ້າ. ແມ່ນ ແມ່ນແລ້ວຫວາ? ແມ່ນ ວ່າໂທມາຫາທາງບ່າວຈິດແລ້ວວ່າຢາກໄດ້ຕິ. ຜີບ້າເນາະ. ມັນມີຄຳໜຶ່ງ ບໍ່ແມ່ນວ່າຄຳ ໂທມາຄືນນີ້ວ່າ ອັນນ້ອງໝວຍວ່າ ຢາກຢູ່ນຳກັນແລ້ວ ບາດ ຢູ່ນຳກັນ ຮັກແພງກັນແລ້ວ ຮັກແພງກັນແລ້ວ. ບໍ່ຢາກໄດ້. ເຊັດ ນັ້ນແຫຼະ ຈັ່ງວ່າ ຊຸດແລ້ວ ມືເປັນລັງມືເລີຍບໍ່? ຢ້ານເຮົາ ຢ້ານມີຄວາມໃນໃຈຢູ່ ແຕ່ບໍ່ເວົ້ານັ້ນນະນາ. ແຕ່ບໍ່ເວົ້າແບບຈິງໆອອກມາຊີ້ນະເນາະ. ບໍ່ ມື້ໄປນັ່ງອັນນ່າ ຢູ່ນຳໃນບ້ານນະ ເຮົາຖາມເບິ່ງຄັກແລ້ວເນາະ ທາງອ້າຍເພິ່ນໄດ້ຖາມ ຖາມເບິດທຸກຄົນ ທັງປູ່ທັງຍ່າ ຊິເອົາບໍ່? ບໍ່ເອົາ. ໃຜກໍບໍ່ເອົາ ໃຜກໍບໍ່ເອົາ ນ້ອງຕຸກນ້ອງໄຊກໍບໍ່ເອົາ ມັນຫຍຸ້ງມັນຍາກ ບໍ່ເອົາ. ບັດພໍມື້ໃໝ່ມາບັດ ຢູ່ກັນຄືເກົ່າ. ຄືລາວເວົ້າແລ້ວ ລາວຊິໄປຢູ່ຖ້ຳລາວວ່າ. ໃຊ່ ຢາກໄປຖ້ຳເນາະ. ໂອ້ ມັນຢາກຮ້າຍກໍເວົ້າໄປຊັ້ນແຫຼະ. ບັດພໍກິນ ວ່າຍັງວ່າຢາກຢູ່ຕໍ່ອີກບາດ. ມັນຢາກຮ້າຍຫຍັງຫັ້ນນະ? ມັນມີຫຍັງ ເລື່ອງຫຍັງຢາກຮ້າຍ? ຖາມວ່າມັນຢາກຮ້າຍຫຍັງຫັ້ນນະ? ເອົາ ກໍນັ້ນແຫຼະ ວ່າເພິ່ນນະຢາກຮ້າຍຫຍັງຫັ້ນລະ. ເດີ ຈາກທີ່ ສົມຄວນເວົ້າຫຍັງໃສ່ຕຽງແບບນັ້ນນະ? ຈາກທີ່ເຮົາຢູ່ໃກ້ນີ້ ເຮົາ ກໍຕາມທີ່ເຮົາເຫັນວ່າເພິ່ນຢາກຮ້າຍຫຍັງ. ເຮົາຄິດວ່າແບບ ເຮົາກໍເຂົ້າໄປຄຸຍດີໆເນາະ. ນ້ອງເພິ່ນແບບ ທີ່ຈິງແລ້ວກໍຄຸຍກັນດີໆກໍໄດ້ ບໍ່ເປັນຫຍັງໄດ໋. ຖາມວ່າເພິ່ນເວົ້າວ່າກົດດັນ ກົດດັນເລື່ອງຫຍັງ? ຄຳວ່າກົດດັນໂຕນີ້ເຮົາກໍຍັງບໍ່ຈັກເນາະ. ແຕ່ວ່າຢ້ານນ້ອງເພິ່ນດົງປະເດັນເຮົາວ່າ. ແບບວ່າຄືທາງນ້ອງຊາຍນີ້ຊິຍອມເສຍສະຫຼະເອງນະ ເສຍສະຫຼະໃຫ້ກັບທາງອ້າຍກັບອັນນ່າ ເຈັບຄໍນີ້ ປ້າເພິ່ນຢູ່ເນາະ. ແຕ່ວ່າດົງປະເດັນຕົງທີ່ວ່າທາງອ້າຍລາວນີ້ ອັນນ່າ ໃຫ້ກັບນ້ອງໄຊນ້ອງຕຸກຫັ້ນແຫຼະຂຶ້ນມາ. ໃນຄວາມເປັນຈິງລາວບໍ່ໄດ້ໃຫ້ເນາະ ອ້າຍຕຽງກໍໄດ້ພີ່ນ້ອງເອີຍ. ລາວກໍໄກ່ເກ່ຍຢາກໃຫ້ຜູ້ອັນນ່າ ນ້ອງໄຊເອງຫັ້ນແຫຼະ ໄດ້ມາຢູ່ເຮືອນຫຼັງນັ້ນກໍໄດ້ຫັ້ນນະ. ມັນສົມມຸດຊິຂອບໃຈຕຽງຊ້ຳໄດ໋. ແມ່ນ ທີ່ວ່າຊິໃຫ້ເພິ່ນນະຂຶ້ນ ໄດ້ຂຶ້ນຢູ່ນຳກັນແບບ ສະໜຸກສະບາຍ. ວ່າຊິຢາກຮ້າຍຕິ ຢ້ານລາວຢາກຮ້າຍຕົງທີ່ວ່າ ຮ້າຍຕົງທີ່ວ່ານ້ອງໄລ່ນ້ອງອອກໄປແບບນີ້ມັນ ຫຼືວ່າ ບໍ່ໄລ່ລາວເວົ້າເອງ ວ່າລາວຊິອອກໄປເອງວ່າຊັ້ນ. ຢ້ານແບບນີ້ແຫຼະ ຢ້ານຕົວນີ້ແລ້ວ ມັນຈັ່ງວ່າບໍ່ເຂົ້າໃຈກັນນະເນາະ. ຫຼືວ່າແບບວ່າລາວຢາກຢູ່ຫັ້ນ ເຮົາແຫຼະໃຫ້ມາຢູ່ເຮືອນແຫຼະ ແລ້ວບໍ່ຢາກຢູ່ຊີ້ບໍ່? ບັດເຂົາໄດ້ຍິນເວົ້າວ່າ ອີຫຍັງ ອັນລົງຢູ່ກະຕູບນີ້ວ່າ ເຂົາຢູ່ສະບາຍໃຈເຂົາກໍໃຫ້ເຂົາຢູ່ ອີຫຍັງຈັກຢ່າງນີ້ບໍ່? ຫຼືວ່າລາວຢາກຢູ່ແບບນັ້ນບໍ່ ແລ້ວບໍ່ຢາກແບບວ່າໃຫ້ມາຢູ່ເຮືອນຊີ້ ບໍ່ຈັກຄວາມໝາຍຫັ້ນນະ. ແຕ່ວ່າມັນກໍບໍ່ ແຕ່ວ່າຍິ່ງ ບາດນີ້ວ່າຜູ້ໃຫຍ່ເພິ່ນວ່າ ເພິ່ນເຫັນໄປຊັ້ນ ບັດເພິ່ນບໍ່ຢາກໃຫ້ຢູ່ແບບນັ້ນ ບາດນີ້ເພິ່ນຢາກໃຫ້ມາຢູ່ເຮືອນນຳກັນຊີ້ນະ. ຄືທາງນ້ອງຕຸກເພິ່ນກະເນາະ ເຮົາກໍຮູ້ຢູ່ວ່າລາວເປັນແນວໃດແມ່ນບໍ່ລະ ກຳລັງທ້ອງຍັງຢູ່ແມ່ນບໍ່ລະເນາະ. ໂອ້ ເວົ້າແນວໃດກໍແນວນັ້ນແຫຼະ ເພິ່ນຜູ້ນັ້ນເນາະ. ເດັກນ້ອຍ ແມ່ນ ເດັກນ້ອຍນີ້ ອັນນີ້ກໍບໍ່ເກີນປີ 2 ປີກໍເອົາເມຍນີ້ກໍ ແມ່ນ ແລ້ວກໍມາຕີບ່າວບຸນບັດນີ້. ໂອ້ ຕີຂ້ອຍ ຂ້ອຍກໍເຖົ້າແລ້ວຕອນນັ້ນວະ. ຂ້ອຍກໍຊວນ ບໍ່ມີແຮງສູ້ແລ້ວເນາະ ບໍ່ມີແຮງສູ້ເດ້. ມີແຕ່ມີດໂຕ້ຂ້ອຍແຫຼະ. ຄືຊິບໍ່ເປັນດອກຜູ້ນີ້. ເປັນບໍ່ເຮີ້ຍ? ນອນ. ເອົ້າ ຢ້ານຍາດກັນກັບອ້າຍແນວນີ້. ຍາດກັນບໍ່? ຍາດກັນກັບອ້າຍຕິ. ໃຊ້ເພິ່ນກໍຄືວ່າບໍ່ໄດ້ເປັນແນວນັ້ນນະ ມີຫຍັງກໍຄືວ່າແບ່ງປັນຢູ່ຫັ້ນນະ. ແມ່ນບໍ່ເຮີ້ຍ? ແລ້ວບັດມີຄອບຄົວເນາະ. ເອົ້າ ມັນບໍ່ແນ່ເດ້ ຊີວິດຄົນເຮົາມັນມີການປ່ຽນແປງຕະຫຼອດເດ້ເນາະ. ເຮົາບໍ່ຮູ້ຢູ່ແລ້ວອະນາຄົດແຕ່ລະຄົນເນາະ ຊິເປັນຈັ່ງໃດ. ແນວໃດກໍຢ່າດອກ ເຮົາຊ່ອຍໄດ້ແລ້ວກໍຊ່ອຍໄປ. ແມ່ນ ກໍຢ່າ ອັນນັ້ນເລື່ອງຂອງອະນາຄົດ. ແມ່ນ. ໃນຄວາມເປັນຈິງກໍບໍ່ຢາກໃຫ້ມັນເກີດ. ບໍ່ຢາກໃຫ້ເກີດນັ້ນແຫຼະເນາະ. ມັນເວົ້າງ່າຍ ຂອງພວກນີ້ມັນໃຜຍອມຢູ່ໃຫ້ຢູ່ ເຮົາກໍນັ້ນແຫຼະເນາະ ຕ້ອງວ່າ ແນວໃດກໍໄດ້ ເຮົາວ່າຄັນບໍ່ຢາກມີເລື່ອງນະ ອ້າຍຕຽງລາວບອກແນວໃດກໍເຮັດໄປຕາມອັນນັ້ນກ່ອນຊະເນາະ. ມັນຈັ່ງບໍ່ມີເລື່ອງ. ໂດຍອ້າຍ ອ້າຍວ່າແນວໃດ ທາງນ້ອງເອງກໍວ່າຕາມເນາະ. ມັນກໍເບິດເທົ່ານີ້. ແມ່ນ. ອັນນີ້ຈັກພັນໄມ້ພັນຕອກ ປຸດປັດ ສຽງເວົ້າສຽງຈາ ປະ ຍ່າງຮວນພຸ້ນຮວນພີ້ຢູ່ຕິ. ເວົ້າງ່າຍໆກໍ ລາວແມ່ນ ບໍ່ລືມຕີນ. ແມ່ນ ລາວໂລດທ່ຽວແຕ່ຍ່າງ ໄລ່ກົ້ນຢູ່. ແມ່ນ ໂຕນີ້ນະມັນ ທັງທີ່ຊິມານັ່ງເວົ້າກັນຈັບເຈືອເນາະ. ລາວໄລ່ລາວອີກນະ ເຫັນບໍ່ ໄລ່ອ້າຍຕຽງນະ ໄປ ໄປໂລດ ໄປເວົ້ານຳເພິ່ນພຸ້ນນະ ໄປໂລດ ໄປໂລດຊິ ມັນໂລດ ມັນ ກໍ ຄັນເຈົ້າບໍ່ຢາກຖ່າຍ ເຈົ້າມາຖ່າຍຫຍັງ ໄປແມ ໄປຖ່າຍຜູ້ໃໝ່ພຸ້ນ. ກໍຖາມວ່າ ໂອ້ ເປັນຕາອາຍຢູ່ເດ້ເນາະ. ຄືທາງອ້າຍຕຽງກໍໄດ້ນະ ເປັນຕາອາຍເດ້ ເຮັດ ແຕ່ວ່າ ຄືຊິໄດ້ນີ້ ແຕ່ວ່າບຸນຄຸນທີ່ວ່າ ມັນກໍຕັ້ງແຕ່ພໍ່ແຕ່ແມ່ພຸ້ນນະ. ໂດຍ. ແຕ່ວ່າ ເວົ້າແຕ່ພໍ່ຜົວແລ້ວກໍເນາະ ຮ້ອງໂອຍໆ ນົບໃຫ້ຕຽງໄປຊ່ອຍກໍ ແມ່ນ ຈຶ່ງແມ່ນແນວໃດເນາະ. ບໍ່ຄິດເຫັນຫັ້ນນະເນາະ. ແລ້ວກໍຄຳເວົ້າລາວກໍບໍ່ຍອມຄືກັນ ເຖົ້ານັ້ນກໍໄດ້. ໂດຍ. ປະຫວັດສາດເນາະ. ເຖົ້າຫຍັງນີ້ນະ ລາວຊື່ຫຍັງເຖົ້າ? ພໍ່ຊົມກັບແມ່ຊັບ. ຜູ້ໃຫຍ່ຊົມ. ຜູ້ໃຫຍ່ຊົມ ເຈົ້າຢ່າເປັນແນວນີ້ເດີຜູ້ໃຫຍ່ຊົມ. ຮຽບຮ້ອຍເລີຍຕິ. ເອີຍເນາະ ເນາະ ເປັນແນວນີ້ວ່າຊັ້ນ. ມື້ນັ້ນກໍຕອນເຊົ້າກໍໄປອອກກິນເຂົ້າກິນນ້ຳ ແລ້ວກັບເຂົ້າມາໃໝ່ເຮົານະ. ກັບເຂົ້າມາໃໝ່ ບັດເຫັນທາງອ້າຍຕຽງລາວຖາມໄຖ່ກັບທາງນ້ອງໄດຫັ້ນແຫຼະ. ກໍໄປກັບທາງສາມີນາແດ່ ສາມີນາຈົນບໍ່ກ້າຮອດລົງລົດເລີຍ. ສັ່ນເລີຍເນາະ. ສັ່ນຢູ່ໃນລົດເລີຍ. ຫາກແຕ່ວ່າຖ້າເມຍຂ້ອຍໄປມື້ນັ້ນກໍສັ່ນຄືກັນເດ້. ເມຍຂ້ອຍມັນຍັງເປັນຄົນແບບວ່າໂລກຫົວໃຈຢູ່ແລ້ວ. ເອົ້າ ອີ່ຫຼີສັ່ນເລີຍແຫຼະຕອນນັ້ນນະ. ເຮົາເກີດເລື່ອງແບບຊັ້ນນະ ມັນແບບ ຫົວໃຈເຮົາມັນກໍຊິເຕັ້ນແຮງກວ່າເກົ່າເນາະ. ຖືກກະຕຸ້ນ. ແມ່ນ ແລ້ວກະລົງໄປ ແຕ່ວ່າລາວຊິຈັບຂ້ອຍໄວ້ຊິ ເຮັດແບບນີ້ ລາວລົງໄປ ລາວຊິບໍ່ໃຫ້ຂ້ອຍເຂົ້າໃກ້. ລາວຮູ້ນິໄສຜົວລາວເດ້. ລົງໄປ ເລື່ອງລົງນະ ແຕ່ລາວຊິດຶງໄວ້ຊິໄດ້. ດຶງໄວ້ ບໍ່ໃຫ້ເຂົ້າໄປ. ບໍ່ໃຫ້ເຂົ້າ ອີ່ຫຼີ ຂ້ອຍຈັກຢູ່ ລາວຊິດຶງໄວ້ ບໍ່ໃຫ້ເຂົ້າໃກ້. ຖືວ່າສະຖານະການຕອນນັ້ນຖືວ່າ ໂອ້ ສຸດຍອດ ພີ່ນ້ອງເອີຍ ເດືອດຫຼາຍ ເດືອດແຮງ. ໂດຍ ເຮົາບໍ່ຮູ້ວ່າມັນຊິເກີດຫຍັງຂຶ້ນເນາະ ຖ້າຫາກວ່າເຮົາບໍ່ຫ້າມມື້ນັ້ນນະນະ. ຈັກຊິວ່າຈັ່ງໃດ ບໍ່ຢາກຄິດສະພາບເລີຍນະ. ຈັກໃຜຊິໄດ້ໄປພື້ນໂຮງໝໍເນາະ. ມັນກໍຍືດຍາວຄືວ່າແຫຼະ. ຍືດຍາວ ຍືດຍາວ ຍາວແຫຼະເນາະ. ຍາວ. ແຕ່ວ່າມື້ນັ້ນນະ ມັນມີເລື່ອງນັ້ນນີ້ແຫຼະ ກໍຫ້ວຍ ມັນໄດ້ລົງມືກັນເນາະ. ຍືດຍາວໄປອີກເນາະ ເລື່ອງລາວນັ້ນນີ້. ຮອດຕຳຫຼວດ ຕຳຫຼວດ. ແມ່ນ ມັນຮອດເບິດຫັ້ນແຫຼະ ຖ້າວ່າໄດ້ລົງມືນະ. ໃສ່ເບິດແຮງນ້ອງເພິ່ນກໍໄດ້. ຍອມຮັບວ່າ ຕົວສັດພາ. ແມ່ນໆ ໃຈນະ ແລ້ວດອກ ຄຽດດີໆນະ ແບບຄືຊິລະບາຍລົງຊີ້ຫັ້ນນະເນາະ. ກໍວ່າໃສ່ໃຫ້ ເຈັບຢູ່ບໍ່ເນາະ ຕອນສັດຫັ້ນເນາະ ຕອນສັດອັນວ່າເຮືອນຫັ້ນເນາະ ລາວຊິເຈັບຢູ່ບໍ່? ຢູ່ ຢູ່ ລອງເບິ່ງໃຫ້ແຊນ. ເຈົ້າລອງທີ່ຕົ້ນໄມ້ ລອງຕົ້ນໄມ້ນີ້. ໂອ້ຍ ລອງ ເຮົາລອງກໍເຈັບເດ້ເນາະ. ລອງກໍເຈັບ. ເອົ້າ ຂະໜາດຕ່ອຍຄົນກໍຍັງເຈັບເນາະ. ເນາະ ຕ່ອຍຄົນກໍຍັງວ່າປວດມັນເນາະ. ແບບວ່າ ເຈັບໃດ໋. ແຕ່ວ່າພວກນີ້ ແມ່ນ ຄວາມຢາກຮ້າຍຕົວນັ້ນ ຄືຄຸມໃສ່ກຳປັ້ນແທ້ນະ ຕຳໃຫ້ຕຽງຮຽນເຈັບເລີຍເນາະ. ເມື່ອແມ່ນຢາກຮ້າຍ ລວມພະລັງບໍ່? ມັກຍ້ອງບໍ່? ມັກຍ້ອງນີ້ແມ່ນນ້ອຍບຸນ. ອໍ ຈັງຫວະຊາກໍເປັນອັນນັ້ນ ເພິ່ນໃຫ້ຍ້ອງບໍ່? ແມ່ນ. ຍ້ອງນຳຢູ່ບໍ່ລະຊັ້ນ? ກໍຍ້ອງແຫຼະ ດີໃຈນຳ. ມັນຈະບໍ່ເປືອງແຮງໄອ້ຕຽງເດ້. ເຈັບກ່ອນບໍ່? ເຈັບເອງເລີຍ. ດຽວຍັງບໍ່ໄດ້ເຮັດຫຍັງ. ແມ່ນ ບໍ່ໄດ້ເຮັດຫຍັງ. ບັດອອກມາແລ້ວ. ຈະບໍ່ເຫັນບໍ່? ໂອ້ ອັນຍ່າງໜີຢູ່ແມ່ນອີກບໍ່? ບໍ່ເຫັນບໍ່ ໜັງອັນແອມແຫຼນີ້ ຢຽບຕະປູນີ້. ນັ່ງກໍໄດ້. ຕອນຢຽບບໍ່ເຈັບບໍ່? ຕອນຢຽບບໍ່ເຈັບ. ຄືເກົ່າ ຄືເກົ່າ ບັດໄປດີເອົາອອກເລີຍ ແບບດຽວກັນ. ເຫັນບໍ່? ຕອນແລກເກັບອາການໄດ້ຍ່າງມາໜ້ອຍໜຶ່ງ ໂອ້ ປວດແຮງແລ້ວ ບໍ່ໄຫວ. ຍ່າງໜີໄປ ກັບຄືນ. ລີ້ບໍ່? ຫາແລ້ວບັດນີ້. ຢາບັດນີ້ເນາະ. ໂອ້ຍເນາະ ກະບະກະເບາະເນາະ. ເອີຍ ເອົາເນາະ ກະເລົ່າເລື່ອງລາວພີ່ນ້ອງເອີຍ ກະບໍ່ຢາກໃຫ້ເກີດຂຶ້ນເນາະ ຢູ່ໃສກໍໄດ້. ເປັນເລື່ອງທີ່ບໍ່ຢາກໃຫ້ເກີດຂຶ້ນເນາະ. ແມ່ນ ບໍ່ຢາກໃຫ້ເກີດ ແລ້ວກະຫຼັງຈາກນີ້ຕໍ່ໄປກະ ບໍ່ມີໃຜເຂົ້າໄປແລ້ວ ຫຼັງຈາກທີ່ວ່າໄປເອົາອັນນ່າ ທາງສາວແຕເນາະ ມາເຄຍເລື່ອງລາວໃຫ້ມັນຈົບມັນສິ້ນ ແລ້ວກະທາງທີມງານຢູທູບເບີທຸກຊ່ອງເນາະ ຄືຍຸຕິບາດນີ້ເນາະ ກໍບໍ່ໄດ້ເຂົ້າໄປ ຖ້າມັນມີບັນຫາ ເພາະວ່າອ້າຍຕຽງເວົ້າຢູ່ ອັນຕອນມານະ ລາວວ່າພໍ່ລາວບັງຂາມານີ້ເດ້ ລາວກຳລັງຊິຂຶ້ນໄປ ແມ່ນ ຖ້າໃຜເຂົ້າໄປເນາະ ຖ້າມັນມີບັນຫາອີກບັດນີ້ນະ ໄປແກ້ເອງບັດນີ້ ແມ່ນ ລາວບໍ່ກ່ຽວນະບັດນີ້ ແມ່ນ ແມ່ນ ລາວບໍ່ກ່ຽວ ຖ້າຜູ້ໃດໄປ ເພາະວ່າມັນຈົບແລ້ວເດ້ ມີເລື່ອງມີລາວຫຼາຍ ຄືໃຫ້ເພິ່ນກ່ຽວເອງ ແມ່ນ ຊິເປັນຊ່ອງທາງໃດກໍຢ່າ ແມ່ນ ແມ່ນ ແຕ່ວ່າ ເພາະມັນກໍ ໂອ້ ເມື່ອຍເດ້ ເລື່ອງແບບນີ້ນະ ໄປແກ້ນະ ບັນຫາຂອງຄອບຄົວເພິ່ນແມ່ນບໍ່ລະ ເຮົາໄປແກ້ມັນຍາກໃດ ເມື່ອຍ ເພື່ອຊິເຂົ້າໃຈກັນ ເພື່ອຊິລົງໂຕກັນ ເພາະວ່າເຮົາເຄີຍມາຄືກັນນະ ຂ້ອຍຊິວ່າໃຈເພິ່ນຢູ່ ແຕ່ວ່າຄືເຮົາມັນບັນຫາຄົນລະແບບເນາະ ແຕ່ລະຄອບຄົວມັນບັນຫາມັນບໍ່ຄືກັນແມ່ນບໍ່ລະ ແມ່ນ ບັນຫາບາງຄົນມັນກະວ່າຮຸນແຮງ ມັນກະຍັງບໍ່ທັນໄດ້ນັ້ນປານໃດເນາະ ບາງເທື່ອກະບັນຫາກັບຄອບຄົວເນາະ ກັບພໍ່ກັບແມ່ ໃຫ້ເຮົາໄປແກ້ເນາະ ເພິ່ນກໍຍັງຟັງເຮົາ ຟັງ ຍັງບໍ່ທັນໄດ້ເຖິງວ່ານີ້ເນາະ ແມ່ນໆ ໃຜຊິມາຕີເຮົາຕິ ແຕ່ເພິ່ນກໍຟັງ ຄືຜູ້ເພິ່ນໄດ້ຮັບເພິ່ນກໍຟັງຄວາມເຮົາເດ້ ເຮົາໄປເວົ້າເພິ່ນກໍຟັງຄວາມເຮົາ ກໍດີໄປ ດີເນາະ ເຮົາໄປເວົ້າໃຫ້ເພິ່ນດີກັນວ່າຊັ້ນຊະ ກໍໂອເຄນະ ແຕ່ວ່າອັນນີ້ເບິ່ງນີ້ຄືຊິບໍ່ຍອມເນາະ ຄຳເວົ້ານີ້ເດ້ ຄຳເວົ້າບໍ່ຍອມເດ້ ພີ່ນ້ອງເອີຍເນາະ ແຕ່ວ່າອັນໂທມາຫາເຈົ້ານີ້ ຈຸດປະສົງແບບໃດເນາະ ແບບຢາກໄດ້ບໍ່ ຫຼືວ່າຈັ່ງໃດ? ແຕ່ລະເທື່ອກໍມີແຕ່ວ່າໃຫ້ອ້າຍຕຽງນີ້ຢາກຮູ້ນີ້ນະ ຊິໃຫ້ໃຜ? ຢາກຮູ້ຊິໃຫ້ໃຜເທົ່ານີ້ນະ ຢາກຮູ້ໂຕນີ້ແຫຼະນີ້ ໂທມາ ເອົ້າ ບັດນີ້ລາວໂທມາຫຼັກໆ ກະໃຫ້ນ້ອງໃຫ້ນຸ່ງລາວແຫຼະ ຫຼືວ່າແນວໃດ? ແບບວ່າລາວໂທມານະ ໃຫ້ອ້າຍຕຽງນີ້ພານະ ຂໍໂທດ ພາອີແຕເນາະ ພາອີແຕ ມາໄວ ມາໄວໆ ຢາກຮູ້ນີ້ມັນອັນນ່າ ເອົ້າ ຈັ່ງເຈົ້າຕ້ອງການໄວປານນັ້ນ ເຈົ້າຄືບໍ່ຂີ່ຍົນລົງໄປເອົາເອງໂລດຊັ້ນເນາະ ໂຕນີ້ແຫຼະ ໂຕນີ້ແຫຼະ ເວົ້າອີຫຍັງກໍເວົ້າບໍ່ຄິດຫຼາຍສະໝອງນະ ເຖົ້າແລ້ວກໍໄດ້ ຕັ້ງໄວ້ໃຫ້ ອໍ ຄືຄວາມໝາຍລາວບອກນະ ຕອນແລກນະ ຄືຄວາມໝາຍແບບນີ້ ບໍ່ໄດ້ວ່າໃຫ້ນ້ອງ ພານ້ອງແຕມາ ຄືແບບວ່າໃຫ້ບໍ່ຕຽງມາຫາ ແລ້ວກະ ພານ້ອງແຕ ອັນອີຫຍັງກໍເພິ່ນນະ ລວມທັງການຈັດຕັ້ງອີຫຍັງ ນັດກັນມາ ແລ້ວກະມາເຊັນໃຫ້ໂລດຊີ້ນະ ໂດຍທີ່ວ່າມັນກໍເຊັນບໍ່ໄດ້ເນາະ ມັນບໍ່ໄດ້ແມ່ນບໍ່ແຫຼະເນາະ ມັນກໍຕ້ອງເຮັດໄປຕາມຂັ້ນຕອນຂອງມັນແມ່ນບໍ່ແຫຼະ ຊິໄປເຮັດ ກໍມື້ນັ້ນກໍລົມກັນແລ້ວເນາະ ລົມແລ້ວເດ້ ເຮົາກໍຄຸຍກັນຕົກລົງກັນແລ້ວ ແຕ່ວ່າລາວໃຈຮ້ອນເອງບັດນີ້ ໃຈ ຢາກໃຫ້ບໍ່ຕຽງນີ້ມາໃນມື້ນີ້ ແລ້ວກໍມາເຊັນ ວ່າຊິມອບໃຫ້ໃຜ ໃຜແລ້ວກໍແລ້ວຊີ້ນະ ມັນບໍ່ໄດ້ ມັນບໍ່ໄດ້ເນາະ ບໍ່ແລ້ວຄືເກົ່າ ມັນບໍ່ແລ້ວຄືເກົ່າ ຄຳແລ້ວເປັນຫຍັງຄືບໍ່ແລ້ວແຕ່ມື້ນັ້ນພຸ້ນ ຄັນວ່າມັນງ່າຍໄປແລ້ວເນາະ ເນາະ ມັນຄານຳຕົວວ່າເຮົາບໍ່ມີໃບນັ້ນແລ້ວເນາະ ມັນບໍ່ແລ້ວ ໃນມຸມມອງເນາະ ອັນນີ້ເຮົາຊິຖາມເບິ່ງ ຜູ້ໃຫຍ່ເພິ່ນກໍຢ່າເນາະ ອັນນ່າ ການຕັດສິນໃຈຂອງຜູ້ໃຫຍ່ເພິ່ນກໍຕ່າງຫາກ ແຕ່ວ່າໃນຄວາມຄິດຂອງເຈົ້ານີ້ ເອົ້າ ຊິໃຫ້ໃຜ ເອົ້າ ຫຼືວ່າບໍ່ໃຫ້? ເປັນຂ້ອຍບໍ່? ແມ່ນ ຄວາມຄິດຂ້ອຍໃດ໋ ແມ່ນ ຂ້ອຍບໍ່ໃຫ້ໃຜ ບໍ່ໃຫ້ໃຜເນາະ ແມ່ນ ເປັນຫຍັງຄືວ່າຊັ້ນ? ມັນເສຍຄວາມຮູ້ສຶກໄປເດ້ ແມ່ນ ມັນເສຍແບບວ່າ ຈັກຊິໃຫ້ໃຜ ໃຫ້ຜູ້ນີ້ກໍ ຄືເກົ່າ ຄືເກົ່າ ໃຫ້ຜູ້ນີ້ຄືເກົ່າ ນິໄສມັນອັນດຽວກັນຫັ້ນນະ ແມ່ນ ສຳລັບຂ້ອຍນະ ຄວາມຄິດຂ້ອຍນະ ອັນນີ້ຄືໂຕຂ້ອຍຄິດເອງເດ້ ຂາຍແລ້ວໄປສ້າງກຸຕິໃຫ້ວັດ ແມ່ນ ຄວາມຄິດຄືເຮົາເລີຍເນາະ ເອົາເຂົ້າວັດໝົດ ຫຼືວ່າເຂົ້າວັດເຄິ່ງໜຶ່ງ ແບ່ງໄປຊ່ອຍຜູ້ຄົນອີກເຄິ່ງໜຶ່ງກໍໄດ້ ກໍໄດ້ເນາະ ອັນນີ້ຄວາມຄິດສ່ວນໂຕຂອງຂ້ອຍ ບໍ່ກ່ຽວກັບຄົນອື່ນເລີຍ ກໍມີ FC ເພິ່ນຄອມເມັນແບບຄືອັນຄິດ ແຕ່ວ່າບັດນີ້ກັບຜູ້ຫຼັກຜູ້ໃຫຍ່ບັດນີ້ ແມ່ນໆ ແຕ່ວ່າອັນນີ້ມັນຂຶ້ນຢູ່ກັບເຈົ້າຂອງເງິນ ແມ່ນໆ ເນາະ ຖ້າຂ້ອຍເປັນເຈົ້າຂອງເງິນ ຂ້ອຍບໍ່ໃຫ້ໃຜ ອ້າຍກໍບໍ່ໃຫ້ ນ້ອງກໍບໍ່ໃຫ້ ເພາະວ່າບັນຫາ ແມ່ນ ມັນຊິມີບັນຫາອີກຄືເກົ່າໃດ໋ ມັນຊິມີບັນຫາຍ້ອນຫຍັງ? ແມ່ນຢູ່ວ່າອັນທາງນີ້ເວົ້າຈົບ ແຕ່ມັນກໍອະເຍາະອະແຍະໃສ່ກັນອີກເດ້ ມັນຊິໄປໃສໄດ້ ອ້າຍກັບນ້ອງ ແມ່ນ ຄົນຢູ່ເຮືອນດຽວກັນ ຈະໄດ້ ໂອ້ຍ ຕິ ຜູ້ນີ້ຢາກໄດ້ມາອີກ ບໍ່ໄດ້ເດ້ ເພິ່ນໃຫ້ຂ້ອຍແລ້ວ ມ້ຽນເຄື່ອງກ່ອນເດີ ໂດຍໆ ໆ ເພິ່ນໃຫ້ຂ້ອຍແລ້ວວ່າຊັ້ນ ມ້ຽນເຄື່ອງຫຼັງລົດນີ້ ໂດຍ ສຳລັບຂ້ອຍນີ້ກໍເນາະ ເອົາ ນີ້ຄືຄວາມຄິດເຫັນແຕ່ລະຄົນເດ້ ຖາມມາເຮົາກໍຕອບໄປໃນຄວາມມຸມມອງຂອງເຮົາເນາະ ຖ້າສົມມຸດວ່າຂ້ອຍເປັນເຈົ້າຂອງເງິນ ເຮົາກໍຄິດຄືກັນກັບເຈົ້າຢູ່ ເພາະວ່າມັນມີບັນຫາ ທັງອ້າຍກໍມີບັນຫາກັບອ້າຍຕຽງ ນ້ອງກໍມີບັນຫາກັບອ້າຍຕຽງນີ້ເດ້ ເນາະ ມັນຮູ້ສຶກວ່າ ມັນບໍ່ງາມແລ້ວເນາະ. ມັນບໍ່ງາມແລ້ວຫັ້ນນະ ພີ່ນ້ອງເອີຍ. ບັດນີ້ ອັນນີ້ຄືໃນຄວາມຄິດຂອງທາງນີ້ເຮົາດອກ. ແມ່ນ. ແຕ່ວ່າຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນໃຫ້ໄປ ເຮົາກໍເອົາ ເຄົາລົບໃນການຕັດສິນໃຈເນາະ. ແມ່ນ ແມ່ນ ແມ່ນ. ແຕ່ວ່າສຳລັບຂ້ອຍນັ້ນ ບໍ່ໃຫ້ໃຜເລີຍຂ້ອຍ. ໃຫ້ວັດເນາະ. ແມ່ນ ຕັດສິນໃຈແບບວ່າໃຫ້ມັນຈົບເລີຍນະ. ເອົ້າ ໃຫ້ໄປກໍຄືເກົ່າເນາະ. ຄິດບໍ່ວ່າໃຫ້ຊ່ຳນີ້ແລ້ວຊິຈົບ? ບໍ່ຈົບ ຍັງຊິມີອະເຍາະອະແຍະກັນອີກ. ຍັງຊິມີເວົ້າໃຫ້ກັນອີກຢູ່ນະ. ບໍ່ຈົບນະ ເນາະ ຢ້ານແມ່ນຢູ່. ທັງຫັ້ນນະ ແຕ່ວ່າຈົບບໍ່ຈົບກໍເຮົາບໍ່ໄດ້ເຂົ້າຫຍຸ້ງກ່ຽວເລີຍເດ້. ເຮົາແລ້ວກັບເຮົາ ເຮົາແລ້ວກັບເຮົາເລີຍເດ້. ເຈົ້າຊິຕີກັນກັບອ້າຍກັບນ້ອງກໍຢ່າ ກໍຢ່າ ຢ່າ ຊິຂ້າກັນໃຫ້ຕາຍກໍຢ່າ ສຸດແລ້ວແຕ່ເຈົ້າ. ຄືເຮົາມັນຈົບເລີຍເດ້ເນາະ. ເຮົາເຄຍລົງເອີຍ ຈົບເລີຍເດ້. ກັບມື້ນັ້ນນາຍບ້ານເພິ່ນກໍສັ່ງຫ້າມເບິດແລ້ວ. ຫ້າມວ່າ? ຫ້າມບໍ່ໃຫ້ໃຜເຂົ້າໄປທ້າຍຄອບຄົວນີ້ເນາະ. ເພິ່ນຫ້າມເບິດແລ້ວ. ໂຕນີ້ນະ ພີ່ນ້ອງເອີຍ. ໂດຍ ໂອ້ຍ ຂ້ອຍກໍບໍ່ໄດ້ໄປ 2 ປີນະ. ເພາະວ່າເຂດນີ້ຂ້ອຍບໍ່ໄດ້ຄ່ອຍໄປເດ້. ເພາະວ່າຍ້ອນຫຍັງ ຂ້ອຍກໍບໍ່ມີໃນການຮ່ວມສົມທົບເນາະ. ກໍເຄີຍບໍ່ໄດ້ໄປ ບໍ່ໄດ້ໄປເລື້ອຍ ເວົ້າງ່າຍ. ຖ້າເຂດໃດເຮົາມີຮ່ວມສົມທົບແລ້ວ ເຮົາຊິໄປເລື້ອຍເນາະ. ຄືຕັ້ງແຕ່ເຮົາບັດເຂົ້າໄປບັດ ຜູ້ໃຫຍ່ເພິ່ນບັດສົງສານນ້ອງຕຸກຊະ ຕອນທີ່ຜ່ານມາ ຫວ່າງທີ່ເຂົ້າໄປເລື້ອຍໆນີ້. ກໍມີຢູ່ຜູ້ໃຫຍ່ເພິ່ນວາງແຜນຄອດລູກຄອດເຕົ້າມາ ກໍຢາກຊົດຊ່ວຍ ໃຫ້ພາເນາະ ໄປ ແນວນັ້ນແນວນີ້ ເຈາະນ້ຳເຈາະໃນ ມີແຜນ. ແຕ່ເກີດແບບນີ້ແລ້ວມັນກໍ ຖອນເບິດແລ້ວ ຖອນເບິດ ຖອນເບິດແລ້ວພີ່ນ້ອງ. ແຕ່ບໍ່ຖອນເຮົາກໍບໍ່ໄປ. ເອົ້າ ແມ່ນ ຊິໄປຫຍັງຫັ້ນນະເນາະ. ມັນໄປມັນກໍຊິມີເລື່ອງມີລາວອີກຄືເກົ່າຫັ້ນແຫຼະ. ມັນກໍຊ້ຳບໍ່ຈົບບໍ່ສິ້ນແລ້ວແມ່ນບໍ່? ເນາະ. ຊ່ຳວ່າເຮົາຊ່ອຍສົ່ງເສີມຄົນຊົ່ວຊື່ໆນະ ຂະຫຍະສັງຄົມ. ແມ່ນຢູ່ ເຮົາອີ່ຕົນຜູ້ນີ້ກໍຈິງ ແຕ່ວ່າຖ້າເຮົາຊິໄປ ພາໄປຄອດລູກຄອດຫຍັງ ມາລົດຄອບຄົວເຂົາ. ກໍຄອບຄົວເພິ່ນຄືເກົ່າ ເຮົາກໍຕ້ອງເຂົ້າໄປຄືເກົ່າ. ນັ້ນແຫຼະ ນັ້ນແຫຼະ. ໃຜຊິໄປເນາະ? ບໍ່ໄດ້ແຫຼະບາດນີ້. ຈັ່ງວ່າຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ໃຈອອກເບິດ ກໍບໍ່ຕິເພິ່ນ. ມັນເປັນແບບນີ້ມັນກໍບໍ່ງາມແລ້ວວ່າຊັ້ນນະ. ໂດຍ ໂດຍ ໂດຍ. ໄອ້ຕຽງກໍບໍ່ແມ່ນຄົນນ້ອຍເນາະ ກໍເວົ້າງ່າຍໆກໍຄົນໃຫຍ່ຊະ. ແມ່ນ ໂດຍ ໂດຍ. ຄົນໃຫຍ່ກັບຄົນໃຫຍ່ເນາະ. ເວົ້າກັນມັນ ໂອ້ຍ ຜູ້ໃຫຍ່ກັບຜູ້ໃຫຍ່ເນາະ. ຮະ ໄປຊະ ຝົນຕົກແລ້ວພີ່ນ້ອງເອີຍເນາະ. ໄປເລີຍ ເວົ້າຫຼາຍຢາຍຫ່າງ ຫາກິນເຂົ້າກິນນ້ຳຢູ່ພຸ້ນບໍ່ບັດນີ້ບໍ່? ແລ້ວໄດ້ເຮົານະ ແລ້ວເລີຍ ແລ້ວ ແລ້ວ ວ່າໂລກເອີຍເນາະ. ເຮົາຍັງບໍ່ໄດ້ກິນເດ້ເຮົາເນາະ. ໄປ ສະບາຍດີເດີພີ່ນ້ອງ ພົບເຈີກັນໃໝ່ ຝົນມາແລ້ວເນາະ. ໄປນ້ອງສາຍຟ້າ.